ສະບາຍດີ. ມື້ນີ້ຈະມານຳສະເໜີກ່ຽວກັບສູດຄິດລາຍອັດຕາການຂະຫຍາຍຕົວ ຫຼື ເວົ້າອີກແບບໜຶ່ງຄືອັດຕາເພີ່ມເນາະ, ພາສາອັງກິດແມ່ນ growth rate ເນາະ. ມາເບິ່ງນຳກັນເລີຍວ່າອັດຕາການຂະຫຍາຍຕົວແມ່ນແນວໃດ. ອັດຕາການຂະຫຍາຍຕົວເນາະ, ຖ້າຫາກວ່າເຮົາຄິດລາຍປີຕໍ່ປີເນາະ, ມັນຈະໃຊ້ສູດໃດສູດໜຶ່ງຈາກສາມສູດນີ້ກໍໄດ້ເນາະ, ແລ້ວແຕ່ຖະໜັດເນາະ. ຄືທຳອິດ, ວິທີທຳອິດແມ່ນເອົາປີປັດຈຸບັນລົບໃຫ້ປີຜ່ານມາ ແລ້ວກໍຫານໃຫ້ປີຜ່ານມາ ຄູນໃຫ້ 100 ກໍຈະໄດ້ອັດຕາເພີ່ມ ຫຼືວ່າອັດຕາການຂະຫຍາຍຕົວຂອງປີປັດຈຸບັນເນາະ. ຫຼືຖ້າຫາກວ່າໃຊ້ສູດທີສອງ ຄືໃຊ້ປີປັດຈຸບັນຫານໃຫ້ປີຜ່ານມາ ຄູນໃຫ້ 100 ລົບໃຫ້ 100 ກໍໄດ້ເນາະ. ຫຼືຈະໃຊ້ວິທີທີສາມ ຄືເອົາປີປັດຈຸບັນຫານປີຜ່ານມາ ແລ້ວລົບໃຫ້ໜຶ່ງ ຄູນໃຫ້ 100 ກໍໄດ້ຄືກັນເນາະ. ສາມວິທີນີ້ສາມາດໃຊ້ໄດ້ໝົດເນາະ. ແລະ ອີກວິທີໜຶ່ງທີ່ເຮົາຈະໃຊ້ກໍຄື ຖ້າຫາກວ່າຂໍ້ມູນຂອງເຮົາຫາກມີຫຼາຍປີເນາະ ແລະ ເຮົາຕ້ອງການຢາກຮູ້ວ່າມັນເພີ່ມຂຶ້ນເທົ່າໃດ, ເຮົາມີຂໍ້ມູນຫຼາຍປີ ແລະ ເຮົາຢາກຮູ້ວ່າປີສຸດທ້າຍທຽບໃສ່ປີທຳອິດ ມັນຈະເພີ່ມຂຶ້ນເທົ່າໃດ, ເຮົາຈະໃຊ້ສູດນີ້ເນາະ, ອັດຕາການຂະຫຍາຍຕົວສະເລ່ຍຕໍ່ປີ ຫຼື ພາສາອັງກິດເປັນ Compound Annual Growth Rate ເນາະ ຫຼືວ່າຂຽນຕົວຫຍໍ້ເປັນ CAGR. ແລະ ສູດຕົວນີ້ເນາະ, ສອງສູດນີ້ເປັນສູດດຽວກັນເນາະ, ພຽງແຕ່ເຮົາໃຊ້ຮາກຂັ້ນ n ກັບບໍ່ໃຊ້ຊື່ເນາະ. ໂດຍວິທີທຳອິດເນາະ, ສອງສູດຕົວນີ້ເນາະ, ຂຶ້ນກັບຜູ້ໃຊ້ວ່າຖະໜັດໃຊ້ແບບໃດເນາະ. ຄືຕົວທຳອິດກໍຖອນຮາກຂັ້ນ n ຫັ້ນແຫຼະ, ຕົວທຳອິດເນາະ, ຄືຕົວ CARG ຫັ້ນເນາະ ຈະເທົ່າກັບເນາະ ມູນຄ່າຂອງປີ Tn ເນາະ, Tn ຄືປີປັດຈຸບັນຫັ້ນແຫຼະເນາະ ຫຼືວ່າປີທີ n ຫັ້ນແຫຼະ, ມູນຄ່າຂອງປີທີ n ຫັ້ນ ຫານໃຫ້ມູນຄ່າຂອງປີທີ 0 ຄືປີເລີ່ມຕົ້ນເນາະ, ແລ້ວຂຶ້ນກຳລັງໜຶ່ງສ່ວນ Tn ລົບ T 0 ຄື n ຈຳນວນປີທັງໝົດຫັ້ນເນາະ, ຈຳນວນປີທັງໝົດ ເອົາປີສຸດທ້າຍມາລົບໃຫ້ປີທຳອິດເນາະ ຈະໄດ້ຈຳນວນປີເນາະ, ແລ້ວກໍລົບໃຫ້ດ້ວຍໜຶ່ງ ແລ້ວກໍຄູນໃຫ້ 100 ເນາະ, ຈະໄດ້ອັດຕາການຂະຫຍາຍຕົວຕໍ່ປີ, ອັດຕາການຂະຫຍາຍຕົວສະເລ່ຍຕໍ່ປີເນາະ. ບາດນີ້ຖ້າຫາກວ່າຂຽນແບບຊີ້ເຂົ້າໃຈຍາກ, ເຮົາຈະຂຽນໃຫ້ຢູ່ໃນຮູບແບບຂອງຮາກຂັ້ນ n ເນາະ, ຄື CARG ຈະເທົ່າກັບຮາກຂັ້ນ n ຂອງມູນຄ່າປີທີ n ເນາະ ຫານໃຫ້ມູນຄ່າຂອງປີທີ 0 ເນາະ ລົບໃຫ້ໜຶ່ງ ແລ້ວກໍຄູນໃຫ້ 100 ເນາະ. ອັນນີ້ຈະເປັນສູດເນາະ, ສອງສູດນີ້ເປັນສູດດຽວກັນເນາະ, ແລ້ວແຕ່ຜູ້ຖະໜັດເບິ່ງເນາະ ຫຼືຜູ້ຖະໜັດໃຊ້ເນາະ. ບາດນີ້ມາເບິ່ງເນາະວ່າເຮົາຈະໃຊ້ມັນໄດ້ແນວໃດ. ຕົວຢ່າງນີ້, ອັນນີ້ເປັນຂໍ້ມູນຂອງລວມຍອດຜະລິດຕະພັນພາຍໃນເນາະ ທີ່ໄດ້ມາຈາກສູນສະຖິຕິແຫ່ງຊາດເນາະ ປີ 2015 ກັບ 2016 ແລ້ວມາລອງຄິດໄລ່ອັດຕາເພີ່ມມັນເປັນແນວໃດເນາະ. ກ່ອນຈະໄປຫາຕົວນີ້ ວ່າຈະບອກວ່າຂໍ້ມູນໄດ້ມາຈາກໃສເນາະ, ຄືຈາກເວັບໄຊຂອງສູນສະຖິຕິແຫ່ງຊາດເນາະ ຄືຕົວ lsb.gov.la ເນາະ, ຈະໄດ້ອອກມາເປັນຕົວສະຖິຕິປະຈຳປີທັງໝົດຢູ່ນີ້ເນາະ. ຂໍ້ມູນຕົວນັ້ນແມ່ນເອົາມາຈາກສະຖິຕິປະຈຳປີ 2016 ເນາະ. ແລະ ອີກຕົວໜຶ່ງ ຖ້າຫາກວ່າຢາກໄດ້ຂໍ້ມູນເປັນແບບ time series ເນາະ, ສາມາດເບິ່ງໄດ້ຈາກຕົວນີ້ເນາະ. ຕົວນີ້ມັນໄດ້ມາຈາກຕົວນີ້ແຫຼະ, ຄລິກເຂົ້າໄປຕົວ National Summary Data Page ເນາະ, ຈະໄດ້ອອກມາເປັນຕົວນີ້ເນາະ. ເຮົາສາມາດດາວໂຫຼດໄດ້ເນາະ, ເອົາໄປໃຊ້ເນາະ. ບາດນີ້ເຮົາມາເບິ່ງວ່າເຮົາຈະຄິດໄລ່ມັນໄດ້ແນວໃດເນາະ. ຄືທຳອິດເນາະ, ເຮົາມີຂໍ້ມູນທຳອິດຈະແມ່ນແຕ່ປີ 2015 2016 ຕົວນີ້ເນາະ, 2015 2016 ເນາະ. ແລະ ບາດນີ້ ຕົວນີ້ມັນຈະແບ່ງໄປຕາມຂະແໜງກິດຈະກຳທາງດ້ານເສດຖະກິດຕົ້ນຕໍຫັ້ນເນາະ, ຄືກະສິກຳ, ອຸດສາຫະກຳ, ບໍລິການເນາະ, ແລ້ວກໍລວມຍອດມູນຄ່າເພີ່ມເນາະ ໃນລາຄາພື້ນຖານ ແລ້ວກໍລວມຍອດຜະລິດຕະພັນພາຍໃນ ຄື GDP. ຫົວໜ່ວຍມັນຈະເປັນຕື້ກີບເນາະ, ແລ້ວກໍຕົວນີ້ເປັນລາຄາ GDP ປີຄົງທີ່ເນາະ ຄືປີ 2012 ເນາະ. ສະນັ້ນ ຊິມາເບິ່ງວ່າລະຫວ່າງ 2015 ກັບ 2016 ນີ້ ມັນມີອັດຕາການເພີ່ມ ຫຼື ອັດຕາການຂະຫຍາຍໂຕເທົ່າໃດເນາະ, ແລ້ວກໍໄປເບິ່ງວ່າ GDP ມັນເພີ່ມຂຶ້ນເທົ່າໃດເນາະ. ເຮົາຈະໃຊ້ສູດເລີຍ, ສູດທີ່ເຮົາຈະໃຊ້ຄືສູດທີໜຶ່ງເນາະ, ສູດທີໜຶ່ງ ສູດທີໜຶ່ງນີ້ເນາະ, ເຮົາຈະໃຊ້ວິທີເອົາປີປັດຈຸບັນ ຫານໃຫ້ປີຜ່ານມາ ຄູນໃຫ້ 100 ລົບໃຫ້ 100 ເນາະ. ລອງມາເບິ່ງເນາະ ເທົ່າກັບເອົາປີປັດຈຸບັນ ຄືປີ 2016 ນີ້ ຫານໃຫ້ປີຜ່ານມາ ຄືປີ 2015 ເນາະ ຄູນໃຫ້ 100 ລົບໃຫ້ 100 ເນາະ. ອັດຕາເພີ່ມຂອງມັນຈະເປັນ 2.7 ເນາະ. ເຮົາກໍພຽງແຕ່ກັອບປີ້ມັນລົງມາ ປຶ້ງ ຢູ່ນີ້ເນາະ. ຈະເຫັນໄດ້ວ່າອັດຕາເພີ່ມຂອງລວມຍອດຜະລິດຕະພັນພາຍໃນເນາະ ຈາກ 2015 ເປັນ 2016 ຄືເພີ່ມຂຶ້ນຢູ່ 7.2 ເປີເຊັນເນາະ 7.2 ເປີເຊັນ. ແລະ ຢາກຮູ້ວ່າມັນຖືກຫຼືບໍ່ເນາະ ເຮົາມາເບິ່ງວ່າຢູ່ໃນວາລະສານສະຖິຕິປະຈຳປີຫັ້ນ ມັນອອກເທົ່າໃດ. ຕົວນີ້ເນາະ ທີ່ວ່າຄິດໄລ່ໄດ້ອອກມາຄືກະສິກຳເນາະ ກະສິກຳແມ່ນ 2.76 ເນາະ. ເຮົາມາເບິ່ງຂອງເຮົາເບິ່ງ 2.76 ເນາະ ແລ້ວກໍອຸດສາຫະກຳ 12 ຈຸດ ພໍດີ 12 ເລີຍເນາະ 12 ເນາະ ອຸດສາຫະກຳ 12 ແລ້ວມາທີ່ບໍລິການຄື 4.56 ເນາະ ບໍລິການ 4.56 ເນາະ ແລ້ວກໍໂຕລວມຍອດມູນຄ່າເພີ່ມໃນລາຄາພື້ນຖານເນາະ ເຮົາຈະໄດ້ 6.93 ແລ້ວກໍຕົວສຸດທ້າຍຄືອັດຕາການຂະຫຍາຍຕົວຄື 7.02 ເປີເຊັນເນາະ. ສະແດງວ່າຈາກປີ 2015 ຫາ 2016 ຫັ້ນ ລວມຍອດຜະລິດຕະພັນພາຍໃນ ຫຼືວ່າ GDP ຂອງລາວເນາະ ຕາມລາຄາປີຄົງທີ່ປີ 2012 ເນາະ ຈະເພີ່ມຂຶ້ນຢູ່ 7.02 ເປີເຊັນເນາະ. ອັນນີ້ແມ່ນວິທີການຄິດໄລ່ອັດຕາເພີ່ມເນາະ ຫຼືອັດຕາການຂະຫຍາຍຕົວເນາະ. ແລະ ຈາກຂໍ້ມູນຈາກປຶ້ມວາລະສານສະຖິຕິຕົວນີ້ ຖ້າຢາກຮູ້ວ່າຄິດໄລ່ໄດ້ແນວໃດເນາະ ແມ່ນໃຊ້ສູດນີ້ເລີຍເນາະ. ບາດນີ້ມາເບິ່ງອີກວິທີໜຶ່ງເນາະ ມາເບິ່ງອີກວິທີໜຶ່ງ ຄືການຄິດໄລ່ອັດຕາເງິນເຟີ້ເນາະ. ຄິດໄລ່ໄດ້ແນວໃດເນາະ ອັດຕາເງິນເຟີ້ເນາະ ໃຊ້ສູດດຽວກັນນີ້ແຫຼະເນາະ ເອົາລາຄາຂອງເດືອນປັດຈຸບັນເນາະ ຫານໃຫ້ລາຄາຂອງເດືອນນັ້ນໃນປີຜ່ານມາ ແລ້ວກໍຄູນ 100 ເນາະ ຄູນ 100 ລົບ 100 ເນາະ ຈະໄດ້ເນາະ. ຄືອັນນີ້ເປັນດັດຊະນີລາຄາການຊົມໃຊ້ເນາະ ອັນນີ້ເປັນດັດຊະນີເດີ້. ການຄິດໄລ່ດັດຊະນີອັນນີ້ມັນໄດ້ມາຈາກຫຼາກຫຼາຍຂັ້ນຕອນ, ສະນັ້ນເຮົາຊິບໍ່ເວົ້າໂຕການຄິດໄລ່ດັດຊະນີ, ເຮົາຊິໄປເວົ້າສະເພາະແຕ່ໂຕໃຊ້ສູດອັດຕາເພີ່ມເນາະ ແລະ ອັດຕາການຂະຫຍາຍໂຕຫັ້ນໄປຄິດໄລ່ອັດຕາເງິນເຟີ້ເນາະ. ເຊິ່ງໂຕນີ້ເຮົາຈະໄດ້ມາຂໍ້ມູນຂອງດັດຊະນີການຊົມໃຊ້ນີ້ແຕ່ປີ 2018 ຫາ 2016 ເນາະ ແລ້ວກໍໄດ້ເປັນເດືອນ ເດືອນ 1 ເດືອນ 2 ເນາະ ຂອງແຕ່ລະປີ ຈົນກວ່າຮອດເດືອນ 12 ເນາະ ແລ້ວກໍເຮົາຈະໄດ້ໂຕດັດຊະນີສະເລ່ຍໝົດປີເນາະ. ບາດນີ້ວິທີການຄິດໄລ່ອັດຕາເງິນເຟີ້ເນາະ ວິທີການຄິດໄລ່ອັດຕາເງິນເຟີ້ປີ 2018 ເຮົາຈະບໍ່ສາມາດຄິດໄລ່ໄດ້ ເພາະວ່າເຮົາບໍ່ມີຂໍ້ມູນ 2017 ເນາະ ສະນັ້ນເຮົາຈະໄດ້ແຕ່ປີ 2009 ເນາະ. ໂຕວິທີການຄິດໄລ່ຄືໃຊ້ແບບເກົ່າ ຄືໂຕນີ້ເນາະ ເຮົາຢາກຮູ້ວ່າໃນເດືອນ 1 ຂອງປີ 2009 ນີ້ເນາະ ມັນເພີ່ມຂຶ້ນເທົ່າໃດເນາະ. ເຮົາພຽງແຕ່ເອົາດັດຊະນີການຊົມໃຊ້ຂອງເດືອນ 1 ປີ 2009 ນີ້ ຫານໃຫ້ດັດຊະນີການຊົມໃຊ້ຂອງເດືອນ 1 ຂອງປີ 2008 ເນາະ ແລ້ວກໍຄູນໃຫ້ 100 ລົບໃຫ້ 100 ເຮົາຈະໄດ້ເປັນອັດຕາເງິນເຟີ້ຂອງເດືອນ 1 ປີ 2009. ອັດຕາເງິນເຟີ້ເດືອນ 2 ຂອງປີ 2009 ຈະເທົ່າກັບດັດຊະນີລາຄາການຊົມໃຊ້ໃນເດືອນ 2 ຂອງປີ 2019 ຫານໃຫ້ດັດຊະນີການຊົມໃຊ້ໃນເດືອນ 2 ຂອງປີ 2018 ແລ້ວຄູນໃຫ້ 100 ລົບໃຫ້ 100 ເຮົາຈະໄດ້ເປັນອັດຕາເງິນເຟີ້ໃນເດືອນ 2 ຂອງປີ 2019 ເນາະ ແລະ ຕໍ່ໆມາຈົນກວ່າຮອດໂຕສຸດທ້າຍເນາະ ໂຕອັດຕາເງິນເຟີ້ຂອງປີ 2009 ເນາະ ຈະເທົ່າກັບ ອັດຕາເງິນເຟີ້ຂອງປີ 2009 ຈະເທົ່າກັບດັດຊະນີການຊົມໃຊ້ໃນປີ 2009 ເນາະ ໂຕສະເລ່ຍໝົດປີນີ້ ຫານໃຫ້ດັດຊະນີການຊົມໃຊ້ໝົດປີຂອງ 2008 ເນາະ ເຮົາຈະໄດ້ເປັນອັດຕາເງິນເຟີ້ຂອງປີ 2009 ເນາະ ແລະ ປີຕໍ່ໆມາກໍເຊັ່ນກັນເນາະ ເຮົາພຽງແຕ່ເອົາປີເນາະ 2010 ຫານ 2009 ເນາະ ຄູນ 100 ລົບ 100 ເຮົາຈະໄດ້ ແລະ ໂຕອື່ນໆກໍເຊັ່ນກັນເນາະ. ອັນນີ້ແມ່ນວິທີການນຳໃຊ້ ອັນນ່າ ໂຕສູດຄິດໄລ່ອັດຕາເພີ່ມເນາະ ເຮົານຳໃຊ້ໄດ້ຫຼາກຫຼາຍເນາະ ທັງດ້ານຂອງທຸລະກິດເນາະ ດ້ານຂອງການລົງທຶນກໍໃຊ້ສູດນີ້ໝົດເນາະ ບໍ່ແມ່ນແຕ່ສະຖິຕິ ບໍ່ແມ່ນແຕ່ GDP ບໍ່ແມ່ນແຕ່ເງິນເຟີ້ເນາະ ການລົງທຶນກໍໃຊ້ໝົດເນາະ ສູດນີ້ເນາະ. ວັນນີ້ມາເບິ່ງສູດທີສອງ ສູດທີສອງຄືສູດນີ້ເນາະ ອັດຕາການຂະຫຍາຍຕົວສະເລ່ຍຕໍ່ປີເນາະ ສູດນີ້ມັນສຳຄັນແນວໃດເນາະ? ສູດນີ້ມັນຈະແຕກຕ່າງຈາກສູດຂອງຕົວຜ່ານມາ ຕົວຜ່ານມາເຮົາຈະໄດ້ເອົາແຕ່ປີເນາະ ປີຕໍ່ປີແບບຊີ້ ເຮົາສາມາດຄິດໄລ່ໄດ້ ແຕ່ຖ້າຫາກວ່າເຮົາຢາກຮູ້ວ່າຈາກ 2015 2018 ມັນເພີ່ມຂຶ້ນຈັກເປີເຊັນເນາະ ເຮົາຈະໃຊ້ສູດເກົ່າບໍ່ໄດ້ເນາະ. ສະນັ້ນເຮົາຈະໃຊ້ສູດໃໝ່ ຄືສູດທີ່ເອົາປີປັດຈຸບັນຫັ້ນຫານໃຫ້ປີເລີ່ມຕົ້ນເນາະ ແລ້ວກໍຖອນຮາກຂັ້ນສອງຂອງຈຳນວນປີເນາະ ແລ້ວກໍລົບໃຫ້ໜຶ່ງເນາະ ເຮົາຈະໄດ້ເນາະ. ສະນັ້ນ ຕອນນີ້ເຮົາມາລອງເບິ່ງເລີຍເນາະ ສູດຂອງມັນຈະແມ່ນເອົາປີປັດຈຸບັນເນາະ ປີປັດຈຸບັນຫານໃຫ້ປີເລີ່ມຕົ້ນເນາະ ແລ້ວ ອັນນ່າ ຖອນຮາກຂັ້ນ n ຄື n ຄືຈຳນວນປີເນາະ ແຕ່ປີ 2015 ຫາ 2018 ເນາະ ຄືເອົາ 2018 ນີ້ລົບໃຫ້ 2015 ຈະເຫຼືອສາມເນາະ ສະນັ້ນຖອນຮາກຂັ້ນສາມເນາະ ແລ້ວກໍລົບໃຫ້ໜຶ່ງ. ການຖອນຮາກຂັ້ນສາມແມ່ນເຮົາພຽງແຕ່ເອົາເຄື່ອງໝາຍຂຶ້ນກຳລັງນີ້ເນາະ ເຄື່ອງໝາຍຂຶ້ນກຳລັງຄືເຄື່ອງໝາຍກຸບນີ້ ແລ້ວກໍເປີດວົງເລັບ ແລ້ວກໍໜຶ່ງສ່ວນສາມເນາະ ແລ້ວກໍເຮົາຈະໄດ້ຖອນຮາກຂັ້ນສາມເນາະ ງ່າຍໆຈັ່ງຊີ້ເນາະ. ແລ້ວຕົວນີ້ເຮົາຈະໄດ້ເປັນອັດຕາເພີ່ມເນາະ ຈະໄດ້ເປັນອັດຕາເພີ່ມໃນໄລຍະ 3 ປີເນາະ ຂອງ GDP ຂອງເຮົາເນາະ ມັນຈະເພີ່ມຂຶ້ນຢູ່ປະມານ 6.9 ເປີເຊັນເນາະ. ອັນນີ້ແມ່ນວິທີການຄິດໄລ່ອັດຕາເພີ່ມເນາະ ຫຼືວ່າອັດຕາການຂະຫຍາຍໂຕຊ່ວງໄລຍະໃດໜຶ່ງ. ເອົາລະເນາະ ສຳລັບຂໍ້ມູນຕົວນີ້ເນາະ ແມ່ນຂ້ອຍຈະເອົາລົງໃສ່ໃນ description ເນາະ ແລະ ຜູ້ໃດສົນໃຈກໍສາມາດເອົາລອງໄປຄິດໄລ່ໄດ້ເລີຍເນາະ. ຂ້ອຍຊິເຮັດເປັນ ອັນນ່າ ໄຟລ໌ exercise ເນາະ ແລ້ວກໍຈົ່ງວາງຕົວນີ້ໄວ້ໃຫ້ຄິດໄລ່ເນາະ ວ່າຄິດໄລ່ໄດ້ແນວໃດເນາະ. ຜູ້ໃດສົນໃຈກໍລອງເອົາໄປເບິ່ງເນາະ. ຖ້າຫາກວ່າຜູ້ໃດເຫັນວ່າມັນມີປະໂຫຍດເນາະ ບົດນີ້ມີປະໂຫຍດກໍກົດໄລກົດແຊໃຫ້ແດ່ເນາະ ແລ້ວກໍກົດ subscribe ຫຼືວ່າກົດ follow ເພຈຂອງຂ້ອຍຕົວນີ້ເນາະ. ໂອເຄ ຂອບໃຈເນາະ ເຈີກັນໃໝ່.